ຕົ້ນກຳລັງທະຫານຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບໂຈມຕີ ບັ່ນທອນກຳລັງຂອງສັດຕູ ສ້າງເງື່ອນໄຂໃຫ້ລະບົບອື່ນໆ ທຸບຕີດັບສູນສັດຕູຢ່າງພິນາດຖານ ຕ້ານການຊຶມຈາກຊາຍແດນເຮົາ. ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງ ເຂດທຸລະກັນດານ, ເຂົ້າຮ່ວມປ້ອງກັນກອງປະຊຸມ ແລະ ວັນບຸນປະຫວັດສາດສຳຄັນຕ່າງໆ ລະດັບຊາດ, ພາກພື້ນ ແລະ ສາກົນ ທີ່ລາວເຮົາເປັນເຈົ້າພາບ. ກ້ອນເຫຼົ່າຮົບສືບຂ່າວ. ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໃບພິມປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽງລາຍກົນອຸບາຍມາກມາຍຂອງຝ່າຍກົງກັນຂ້າມ ຕໍ່ລະບອບໃໝ່ຂອງພວກເຮົາ, ມອບໄວ້ລາຍງານຂັ້ນເທິງ, ແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກອງກຳລັງເພິ່ນຈະໄດ້ມາຝຶກຊ້ອມຢູ່ທີ່ສະໜາມ ຫຼວງ. ກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງກັ້ນທ່າຢູ່ປ້ອມດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ກ້ອນທະຫານອາກາດຍິງ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດກອງຮ້ອຍໂດດຈ້ອງ 306 ກອງພັນໃຫຍ່ 703 ແລະ ເອື້ອຍນ້ອງນັກບິນສັງກັດກອງພັນໃຫຍ່ 702. ໃນໂອກາດວັນສຳຄັນຂອງພັກຂອງຊາດ, ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຖວ ແລະ ສີສັນຂອງຈ້ອງໄດ້ປະດັບທ້ອງຟ້າສີຄາມຢ່າງສວຍງາມ. ແລະ ຕໍ່ດ້ວຍກ້ອນເຫຼົ່າຮົບລົດດາກຍານເກາະ. ເຫຼົ່າຮົບລົດດາກຍານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເຫຼົ່າຮົບອື່ນໆ ສູ້ຮົບຢ່າງພິລະອາດຫານ ບົນສະໜາມຮົບຕໍ່ສູ້ເພື່ອຊາດ, ຕ້ານການຮຸກຮານຂອງຈັກກະພັດ ແລະ ລູກແລ່ງຕີນມືຂອງພວກມັນ. ເດັ່ນກວ່າໝູ່ແມ່ນບັ້ນຮົບຢູ່ຊຽງຂວາງ ແລະ ບັ້ນຮົບລາບເຊິກ 719 ຢູ່ແຂວງສະຫວັນນະເຂດ. ເຫຼົ່າຮົບລົດດາກຍານເກາະໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດຫຼາຍປະການ. ກ້ອນເຫຼົ່າຮົບປືນໃຫຍ່ໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເຫຼົ່າຮົບປືນໃຫຍ່ໜ້າດິນ ໄດ້ພ້ອມກັບເຫຼົ່າຮົບອື່ນໆສູ້ຮົບຕີຕ້ານການເຊື່ອມຍຶດຊາຍແດນຂອງສັດຕູຢ່າງພິລະອາດຫານ ໂດຍສືບຕໍ່ມູນເຊື້ອອັນດີງາມຂອງຕົນ. ເຫຼົ່າຮົບປືນໃຫຍ່ໜ້າດິນນັບມື້ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ກ້ອນເຫຼົ່າຮົບປ້ອງກັນອາກາດ. ເຫຼົ່າຮົບປ້ອງກັນອາກາດໄດ້ຮັບການສ້າງຕັ້ງຂຶ້ນໃນປີ 1961. ເຫຼົ່າຮົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນຢ່າງພິລະອາດຫານ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ, ຍິງລົມສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນເຫຼົ່າຮົບສ້າງແສງ. ເຫຼົ່າຮົບສ້າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຫ້າມບຸກໂຈມຕີຝ່າຍກົງກັນຂ້າມ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍຄູ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການເຕີບໃຫຍ່ສູ້ຮົບມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກົມກອງໄດ້ກາຍເປັນກອງໂຕແບບ, ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ແລະ ຕໍ່ດ້ວຍກ້ອນເຫຼົ່າຮົບສື່ສານ. ເຫຼົ່າຮົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງກົມກອງ ແລະ ຮົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແນວໜ້າ, ແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ເຫຼົ່າຮົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ເຫຼົ່າຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954 ໄລຍະຜ່ານມາໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ, ຈະຢູ່ໃນບັ້ນຮົບບັ້ນຕີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ປັດຈຸບັນເຫຼົ່າຮົບເສນາຮັກໄດ້ມີຂັນແຖວແພດໝໍທີ່ມີລະດັບວິຊາການ, ຜູ້ນຳໃຊ້ເຕັກນິກທີ່ທັນສະໄໝເຂົ້າໃນການປິ່ນປົວຟື້ນຟູສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ກ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດໜ້າທີ່ສູ້ຮົບຕີສັດຕູ. ໃນຍາມສັນຕິພາບ, າບ ແລະ ລຸນແກ່ຄວາມດີການເມືອງການທະຫານ, ເຮັດໜ້າທີ່ປົກປັກຮັກສາບ້ານ, ກຸ່ມບ້ານ, ເປັນກຳລັງຫຼັກແຫຼ່ງຂອງບ້ານປ້ອງກັນສະຫງົບ ແລະ ກຸ່ມບ້ານສະຫງົບຕິດລຽນຢ່າງແໜ້ນແກ່ນ. ກ້ອນກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ ໃນການຊີ້ນຳໂດຍກົງຂອງຄະນະພັກ, ຄະນະອົງການຂັ້ນຕົ້ນ, ມີພາລະບົດບາດຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃນຂອບເຂດຄວາມຮັບຜິດຊອບ, ກຽມພ້ອມສູ້ຮົບສະກັດກັ້ນທຸກການລະເມີດລະບຽບກົດໝາຍ, ເຂົ້າຮ່ວມໃນການຜະລິດແກ້ໄຂຊີວິດການເປັນຢູ່ໃຫ້ຮັ່ງມີເຂັ້ມແຂງ. ແລະ ຕໍ່ດ້ວຍກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນພູມໄຊປ້ອງກັນຄວາມສະຫງົບ. ພູມໄຊປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງທ່າແທ້ ມູນເຊື້ອ ຜົນງານ ແລະ ໄຊຊະນະຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະ 64 ປີ ແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວສູ່ຮຸກມີໄຊ ແລະ ເຂັ້ມແຂງເສື້ອກ້າວ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກ້ອນນາຍຕຳຫຼວດປ້ອງກັນຄວາມສະຫງົບ. ນາຍຕຳຫຼວດປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງຂອງນາຍຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ມີພະລະບົດບາດ ແລະ ລະບົບກົງຈັກການຈັດຕັ້ງຄົບຖ້ວນ, ມີລະບອບແບບແຜນທີ່ທັນສະໄໝ ແລະ ມີລະບຽບວິໄນເຂັ້ມງວດ ໃນການຊີ້ນຳບັນຊາກຳລັງປ້ອງກັນຄວາມສະຫງົບ, ເຮັດລະບຽບໜ້າທີ່ການເມືອງ, ວິຊາສະເພາະທີ່ພັກລັດ ແລະ ການຈັດຕັ້ງ. ທຸກທ່ານສາມາດກົດໄລກົດແຊເພື່ອໃຫ້ພໍ່ແມ່ປະຊາຊົນມາຮັບຊົມຢູ່ໃນໄລຟ໌ສົດນີ້ນຳກັນ ເພື່ອມາເບິ່ງບັນຍາກາດຝຶກຊ້ອມເດີນສວນສະໜາມສະເຫຼີມສະຫຼອງວັນຊາດ ຫຼື ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ. ແລະ ອຳນວຍຄວາມສະດວກ. ເຊິ່ງມື້ນີ້ເພິ່ນກໍໄດ້ມາຝຶກຊ້ອມ ແຂກພາຍໃນ ແລະ ຕ່າງປະເທດ ຕະຫຼອດເຖິງປະຊາຊົນລາວບັນດາເຜົ່າ. ມື້ນີ້ກໍຄືວັນທີ 14 ພະຈິກ 2025 ໄດ້ປະຕິບັດໜ້າທີ່ດ້ວຍຄວາມອົງອາດກ້າຫານ ເທົ່າທຽມກັບຕຳຫຼວດຈະລາຈອນເພດຊາຍ, ສາມາດຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ແລະ ຕໍ່ດ້ວຍກ້ອນກຳລັງຕຳຫຼວດປ້ອງກັນສູນກາງ. ກຳລັງຕຳຫຼວດປ້ອງກັນສູນກາງ ແມ່ນກຳລັງປະກອບອາວຸດວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ, ໄດ້ຮັບການຈັດຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດພູມັນ ແຂວງຫົວພັນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າວາງແຜນພິທີປ້ອງກັນຜູ້ນຳພັກລັດ, ແຂກຂັ້ນສູງຂອງຕ່າງປະເທດ, ກອງປະຊຸມ, ງານສຳຄັນລະດັບຊາດ, ລະດັບສາກົນ ໃຫ້ມີຄວາມປອດໄພຮອບດ້ານ. ກ້ອນກຳລັງກອງບັນຊາການປ້ອງກັນເຄື່ອນທີ່. ກອງບັນຊາການປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນລະບົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນ, ສະກັດກັ້ນ ແລະ ເປັນກຳລັງປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປະກົດການທີ່ຢູ່ໃນສັງຄົມ ທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ນາກອນ ແລະ ກອນ ສັ່ງໃຫ້ນ້ອງຕັ້ງປືນດ້ວຍຕົວເອງ ປະຕິບັດ. ຕໍ່ໄປ ນະຄອນຫຼວງວຽງຈັນ ກ້ອນຕົວແທນປະຊາຊົນລາວບັນດາເຜົ່າ. ກ້ອນກະຊວງວັດທະນະທຳ ແລະ ການທ່ອງທ່ຽວ. 15 16 ຫຼຸດຕະຫຼອດ.